ບ້ານໃໝ່ກາງ ກຸ່ມ 5 ໜອງຜຳ ເມືອງຈຳປາສັກ ຕ້ອນຮັບການລົງເຄື່ອນໄຫວໂຄສະນາຫາສຽງຂອງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຈຳປາສັກ. ວັນທີ 11 ກຸມພາ 2026 ບັນດາຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຈຳປາສັກ ນຳໂດຍທ່ານ ວິໄລສັກ ສູນທອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຈຳປາສັກ ພ້ອມຄະນະ ຈຳນວນເຈັດທ່ານ, ຍິງສອງທ່ານ ໄດ້ເຄື່ອນໄຫວໂຄສະນາຫາສຽງຢູ່ບ້ານໃໝ່ກາງ ເມືອງຈຳປາສັກ ໂດຍມີທ່ານ ພົງຊະນະ ພົມມະແສງ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 5 ໜອງຜຳ, ທ່ານ ສັນຕິສຸກ ໂງ່ນເພັດສີ ເລຂາໜ່ວຍພັກບ້ານ ພ້ອມດ້ວຍພໍ່ແມ່ປະຊາຊົນບ້ານເຂົ້າຮ່ວມຮັບຟັງການລາຍງານໂດຍຫຍໍ້ປີ 2026 ຂອງບ້ານໃໝ່ກາງ ທີ່ໄດ້ລາຍງານສະພາບລວມຂອງບ້ານໂດຍຫຍໍ້. ຕໍ່ມາກໍໄດ້ມີການສະເໜີຊີວະປະຫວັດ ແລະ ການເຄື່ອນໄຫວໂດຍຫຍໍ້ຂອງບັນດາຜູ້ລົງສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຈຳປາສັກ ຈຳນວນເຈັດທ່ານ, ຍິງສອງທ່ານ, ເລືອກເອົາຫ້າທ່ານ. ຈາກນັ້ນ, ບັນດາທ່ານສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຈຳປາສັກ ກໍໄດ້ຜັດປ່ຽນກັນຂຶ້ນນຳສະເໜີຊີວະປະຫວັດ ແລະ ການເຄື່ອນໄຫວທີ່ສະແດງເຖິງຄວາມມຸ່ງໝັ້ນປາດຖະໜາໃນການເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ. ໂອກາດນີ້, ທ່ານ ວິໄລສັກ ສູນທອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຈຳປາສັກ ໄດ້ເນັ້ນໃຫ້ການຈັດຕັ້ງບ້ານ, ພໍ່ແມ່ປະຊາຊົນ ພ້ອມກັນໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃນວັນອາທິດທີ 22 ກຸມພາ 2026 ນີ້ ຮັບປະກັນໃຫ້ບັນລຸຕາມຄາດໝາຍ 400 ສ່ວນຮ້ອຍ.